ສະບາຍດີຕອນເຊົ້າທຸກຄົນ, ມື້ນີ້ກໍຊິອອກໄປປັ່ນເຂົ້າເນາະ. ຖືວ່າການເກັບກ່ຽວເຂົ້ານາປີເຮົາກໍສຳເລັດແລ້ວ, ແລ້ວກໍຊິໄປປັ່ນ ຈັກຊິໄດ້ຈັກສອບມື້ນີ້. ກຳລັງຊິອອກໄປລົດໄປປັ່ນຕອນເຊົ້າໃຫ້ມັນແລ້ວເນາະ. ດົນແລ້ວເດ້ບໍ່ໄດ້ອອກໄປຫາຢູ່ຫາກິນນີ້, ຊ່ວງນີ້ວົນນຳເຂົ້ານຳນ້ຳທັນລະແລ້ວເນາະ. ພໍ້ກັນທຸກຄົນ. ສະບາຍດີທຸກຄົນ, ມື້ນີ້ເຮົາກໍມາຮອດໄຮ່ຮອດນາແລ້ວເນາະ, ຊິມາຝົນເຂົ້າມື້ນີ້ ບໍ່ຮູ້ວ່າຈັກຊິໄດ້ຫຼາຍປານໃດ. ນີ້ແຫຼະເນາະ ເຂົ້າສອງກອງ ແຕ່ບໍ່ຮູ້ວ່າຈັກຊິໄດ້ຫຼາຍປານໃດ. ຖ້າລົດຢູ່ດຽວນີ້ເນາະ ເພາະວ່ານັດເຂົາໄວ້ປະມານ 9 ໂມງ 10 ໂມງພຸ້ນແຫຼະເນາະ. ໄຄຢູ່ ເຂົ້າເຮົາມັນກະແຫ້ງດີ. ລົດໄຖ ລົດຂົນເຂົ້າກຳລັງມາເນາະ ກຳລັງຕິດຕັ້ງ ວາງແຜນວ່າມັນຊິໄປທາງໃດ ສົ່ງໄປທາງໃດ ສົ່ງໄປພຸ້ນເນາະ ແອນວິດຂົວເນາະ. ຂົນເຂົ້າລົງມາອີກນີ້ເນາະ ກອງເຂົ້າຢູ່ນີ້ນະ. ຈັກໜ່ອຍ ຄົນ ທຸກຄົນ ຄາດວ່າຕອນແລງແລ້ວຊິແລ້ວ. ໂອ້ຍ ເມື່ອຍເດ້ທຸກຄົນເດ້ ຫຼຸບປີນີ້ ເຮັດນາເບິດປີນີ້ໄດ້ 40 ປາຍສອບ ໂອ້ຍ 40 ສອບ ຜູ້ລະ 40 ສອບຈ້າ. ຫຼຸບ ຫຼຸບ ຫຼຸບປີນີ້ ຫຼຸບ ຫຼຸບປີນີ້ ປົກກະຕິຜູ້ລະ 50. ເອົາ ສ່ຳນີ້ລະປີນີ້ ຝາກຕິດຕາມເດີ FC ທັງຫຼາຍ ກົດໄລກົດແຊແດ່. ສະຫຼຸບແລ້ວປີນີ້ໄດ້ 40 ສອບ ຖືວ່ານາຫົກເຈັດໄຮ່ເນາະ ຖືວ່າສຳເລັດສຳລັບການເກັບກ່ຽວເຂົ້ານາປີ. ເອົາ ແລ້ວເຂົ້າແລ້ວນ້ຳ ຫາເຮັດວຽກແນວອື່ນໄດ້ບັດນີ້. ເອົາ ໂຊກດີທຸກຄົນ.